ໃນປັດຈຸບັນ, ສັງຄົມລາວກຳລັງມີການເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ. ການບໍລິໂພກ ແລະ ການໃຊ້ສອຍໃນຊີວິດປະຈຳວັນຂອງຄົນກໍນັບມື້ນັບເພີ່ມຂຶ້ນ. ແຕ່ລະມື້, ຄົນເຮົາໄດ້ສ້າງຂີ້ເຫຍື້ອຈາກການຖິ້ມຖົງຢາງ, ເສດອາຫານ ແລະ ສິ່ງຂອງເຫຼືອໃຊ້ຕ່າງໆ. ແລ້ວພວກເຮົາຮູ້ບໍ່ວ່າຂີ້ເຫຍື້ອເຫຼົ່ານີ້ມີຈຸດຈົບຢູ່ໃສ? ທຸກໆຕອນເຊົ້າ ຈະມີລົດຂອງພາກລັດ ແລະ ເອກະຊົນ ມາເກັບເອົາຂີ້ເຫຍື້ອຕາມບ້ານເຮືອນຂອງປະຊາຊົນ. ປົກກະຕິແລ້ວ, ລົດຈະມາເກັບເອົາຂີ້ເຫຍື້ອສອງຖ້ຽວຕໍ່ມື້ ແລະ ສຳລັບເຂດເທດສະບານນະຄອນຫຼວງ ແມ່ນຈະເລີ່ມເກັບຕັ້ງແຕ່ 3 ໂມງເຊົ້າ. ສະເພາະການບໍລິການຂົນສົ່ງຂີ້ເຫຍື້ອນີ້ ກະປາສະຈາກບໍ່ໄດ້ຫາງສຽງຂອງສັງຄົມ. ພາຫະນະຂົນສົ່ງຂີ້ເຫຍື້ອກະຍັງບໍ່ໄດ້ມາດຕະຖານ, ບາງສ່ວນກະຂົນຂີ້ເຫຍື້ອແລ້ວກະເຫ່ຍຊະເນາະ ລົງຕາມຖະໜົນ ລະມີນ້ຳຍ້ອຍ ເຮັດໃຫ້ມີກິ່ນເໝັນ ເຮັດໃຫ້ສັງຄົມນີ້ວິພາກວິຈານເຖິງເຮົາ. ອັນສຳຄັນກໍຄືການມີສ່ວນຮ່ວມຂອງປະຊາຊົນ ຈຳນວນໜຶ່ງກໍຍັງພາກັນຖິ້ມຊະຊາຍຕາມແຄມທາງ ຫຼືວ່າໃນເຂດທີ່ຮົກເຮື້ອຫັ້ນ ເຮັດໃຫ້ເກີດບັນຫາຫາງສຽງຂຶ້ນມາ. ພວກເຮົາກໍໄດ້ລົງໄປກວດກາ ກໍໄດ້ແກ້ໄຂບັນຫາດັ່ງກ່າວ ເພື່ອໃຫ້ຂີ້ເຫຍື້ອນີ້ເຂົ້າສູ່ລະບົບເນາະ ດີຂຶ້ນກວ່າເກົ່າຫັ້ນແຫຼະເນາະ. ຫຼັງຈາກເກັບຂີ້ເຫຍື້ອຕາມບ່ອນຕ່າງໆໃນຂອບເຂດຕົວເມືອງແລ້ວ, ຂີ້ເຫຍື້ອເຫຼົ່ານັ້ນຈະຖືກນຳມາກຳຈັດຢູ່ສະໜາມບຳບັດຂີ້ເຫຍື້ອຫຼັກ 32 ເຊິ່ງເປັນສະໜາມບຳບັດຂີ້ເຫຍື້ອແຫ່ງດຽວຂອງນະຄອນຫຼວງວຽງຈັນ. ໃນແຕ່ລະມື້, ຂີ້ເຫຍື້ອຈຳນວນມະຫາສານແມ່ນຖືກນຳມາຖິ້ມຢູ່ສະໜາມແຫ່ງນີ້, ສະເລ່ຍປະມານ 300 ໂຕນຕໍ່ມື້. ໃນການຖອກແຕ່ລະຄັ້ງ, ຈະມີປະຊາຊົນຈຳນວນຫຼວງຫຼາຍມາເກັບເອົາຂີ້ເຫຍື້ອບາງປະເພດເພື່ອນຳໄປຂາຍ. ຄັນເຮົາບໍ່ໄປເກັບເສດ ບໍ່ອັນນີ້ ທີ່ມັນກໍເຕັມໄປເບິດ ແຮ່ງມື້ໃດມື້ນັບຫຼາຍລະ. ຄັນເຮົາບໍ່ໄປເກັບໄປຂາຍໄປນະ ມັນມີແຕ່ຊິຖອກ ຖອກ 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 ບໍ່ມີຄົນເກັບ ມັນກໍອັ່ງຄັບທີ່ ບັດນັ້ນເດືອນນີ້ກໍມື້ໜຶ່ງ ແຕ່ຄົນເກັບຄູ່ມື້ນີ້ກໍຍັງພໍແຮງແລ້ວ ມັນກໍຍັງອັ່ງຢູ່. ແລ້ວນ້ອງວ່າຂີ້ເຫຍື້ອມັນໜ້ອຍ ແຕ່ລະມື້ ອັນວຽກຕົວນີ້ມັນບໍ່ແມ່ນຕຳຕ້ອຍ ແຕ່ວ່າມັນເປັນງານທີ່ສຸດຈະລິດ ມັນບໍ່ມີຜູ້ຄຸມນະ. ເລື່ອງແຕ່ວ່າເຮົາຢາກໄດ້ເຮົາເກັບເອງ ເຮົາຢາກໄດ້ຫຼາຍເຮົາຫາເອງ ມັນມີແຕ່ໄດ້ຢ່າງດຽວ ມັນບໍ່ໄດ້ລົງທຶນເດ້. ເຮົາຢາກໄດ້ຫຼາຍເຮົາເກັບເອົານີ້ ກໍຈະວ່າ ໂອ້ ມື້ນີ້ຂ້ອຍຢາກໄດ້ 50 ມື້ນີ້ຂ້ອຍໄດ້ແສນໜຶ່ງ ໄດ້. ຄັນເຮົາຕັ້ງໃຈໄດ້ ມັນຕ້ອງໄດ້ ເພາະວ່າອັນນີ້ຄັນເຮົາຈະຂາຍຄູ່ມື້ກໍໄດ້ ຫາມື້ນີ້ຂາຍມື້ນີ້ກໍໄດ້ເງິນມື້ນີ້ໂລດ. ລາຍຮັບມັນບໍ່ໄດ້ໜ້ອຍເດ້ ເກັບເສດນີ້ ຊິເກັບຂີ້ໄຂ່ກໍບໍ່ເຫັນຜູ້ໃດມັກເປັນ ເກັບເປັນໄຂ່ເປັນ ຄືອ້າຍນີ້ປີໜຶ່ງກໍບໍ່ຂາຍເທື່ອໜຶ່ງ ອັນນີ້ເວົ້າສູ່ຟັງ ແຕ່ຂາຍອາຍຸນີ້ 20 ກວ່າປີນະ ຖ້າອາຍຸອ້າຍໄດ້ປະມານໝ່ອງ 40-50 ປີກໍຊິເຊົາ ຕັ້ງຮ້ານຕັດຜົມ ແລ້ວກໍຊິຫຼິ້ນກີຕານຳຮ້ານອາຫານຊັ້ນນະ. ຄວາມຄິດຂອງອ້າຍໃດ໋ ຕ້ອງສະບາຍໃຫ້ມັນເຖົ້າ. ເມື່ອຂີ້ເຫຍື້ອຖືກຖອກເທລົງເປັນທີ່ຮຽບຮ້ອຍແລ້ວ, ມັນກໍຈະຖືກກຳຈັດດ້ວຍວິທີການຝັງ, ເຊິ່ງທຳອິດແມ່ນກວາດຂີ້ເຫຍື້ອໃຫ້ຮາບພຽງ. ຫຼັງຈາກນັ້ນ, ຈຶ່ງເອົາດິນມາຖົມຂຶ້ນເປັນຊັ້ນໆ. ສ່ວນຂີ້ເຫຍື້ອທີ່ປະຊາຊົນເກັບມາຈາກສະໜາມ ແມ່ນຈະມີຄົນມາເກັບຊື້ຢູ່ກັບທີ່ ແລະ ມັນຈະຖືກນຳເຂົ້າສູ່ຂະບວນການຜະລິດຄືນໃໝ່. ໃນນັ້ນ, ຂີ້ເຫຍື້ອປະເພດກະຕຸກ ແລະ ຖົງຢາງ ແມ່ນຈະຖືກຜະລິດເປັນເມັດຢາງໃໝ່, ເຊິ່ງສິ່ງດັ່ງກ່າວນີ້ ມັນໄດ້ເຮັດໃຫ້ຂີ້ເຫຍື້ອກັບມາມີມູນຄ່າອີກຄັ້ງໜຶ່ງ. ພ້ອມດຽວກັນນັ້ນ, ຍັງເປັນການຫຼຸດຜ່ອນການນຳໃຊ້ວັດຖຸດິບເຂົ້າໃນການຜະລິດຢາງໂຕໃໝ່, ເປັນການຫຼຸດຜ່ອນມົນລະພິດທີ່ຈະເກີດຂຶ້ນຈາກຂີ້ເຫຍື້ອ ແລະ ຫຼຸດຜ່ອນການອັ່ງຂອງຂີ້ເຫຍື້ອພາຍໃນສະໜາມໄດ້ຢ່າງຫຼວງຫຼາຍ, ເພາະໂຮງງານທີ່ຢູ່ໃກ້ກັບສະໜາມບຳບັດນັ້ນ ສາມາດນຳເສດຖົງຢາງເຂົ້າສູ່ຂະບວນການຜະລິດໄດ້ຫຼາຍເຖິງ 20 ໂຕນຕໍ່ມື້. ສຳລັບຂີ້ເຫຍື້ອເປັນພິດທີ່ນຳມາຈາກໂຮງໝໍ ຈະຖືກນຳມາເຜົາຢູ່ເຕົາເຜົາຂີ້ເຫຍື້ອ, ເຊິ່ງການເຜົາເທື່ອໜຶ່ງແມ່ນ 60 ກິໂລ ແລະ ໃຊ້ເວລາ 3 ຊົ່ວໂມງ, ຂີ້ເຫຍື້ອກໍຈະຖືກເຜົາຈົນໝົດ. ພາກສ່ວນທີ່ເປັນນ້ຳຈະໄຫຼອອກຜ່ານທໍ່ລະບາຍ, ສ່ວນຄວັນ ແມ່ນຈະມີລະບົບກັ່ນຕອງ ເພື່ອບໍ່ໃຫ້ຄວັນທີ່ເປັນພິດລອຍຂຶ້ນສູ່ບັນຍາກາດ. ແຕ່ເຖິງຢ່າງໃດກໍຕາມ, ການມີສະໜາມບຳບັດຂີ້ເຫຍື້ອບໍ່ໄດ້ໝາຍຄວາມວ່າຂີ້ເຫຍື້ອຈະບໍ່ສ້າງບັນຫາໃຫ້ແກ່ພວກເຮົາ. ຍິ່ງພວກເຮົາມີການຊົມໃຊ້ຜະລິດຕະພັນຫຼາຍຂຶ້ນເທົ່າໃດ, ຂີ້ເຫຍື້ອຍິ່ງຈະເພີ່ມຫຼາຍຂຶ້ນເທົ່ານັ້ນ. ຖ້າຂີ້ເຫຍື້ອຫາກເພີ່ມຂຶ້ນຈົນບໍ່ສາມາດຄວບຄຸມໄດ້, ມັນກໍຈະສ້າງຄວາມເດືອດຮ້ອນໃຫ້ແກ່ສັງຄົມ ເຊັ່ນ ແຫຼ່ງນ້ຳມີຄວາມເປິເປື້ອນ, ເນົ່າເໝັນ, ກາຍເປັນແຫຼ່ງນ້ຳທີ່ມີມົນລະພິດ, ອາກາດເປັນພິດຍ້ອນກິ່ນອາຍ ແລະ ຄວັນຈາກການຈູດເຜົາຂີ້ເຫຍື້ອ, ບ້ານເມືອງບໍ່ມີຄວາມສະອາດງາມຕາ ແລະ ບໍ່ໜ້າຢູ່. ເຊິ່ງທັງໝົດທີ່ກ່າວມານີ້ ລ້ວນແລ້ວແຕ່ສົ່ງຜົນສະທ້ອນອັນບໍ່ດີໃຫ້ແກ່ສຸຂະພາບ, ກໍຄືຊີວິດຂອງມວນມະນຸດເຮົາ. ສະນັ້ນ, ພວກເຮົາທຸກຄົນຄວນຫາວິທີຫຼຸດຜ່ອນຂີ້ເຫຍື້ອຊ່ວຍກັນ, ເຊິ່ງວິທີການຫຼຸດຜ່ອນຂີ້ເຫຍື້ອກໍມີຫຼາຍວິທີ ເຊັ່ນ ການໃຊ້ຖົງຜ້າ ຫຼື ກະຕ່າແທນຖົງຢາງໃນເວລາໄປຊື້ເຄື່ອງ. ສິ່ງໃດທີ່ສາມາດໃຊ້ຄືນໄດ້ ກໍຄວນສ້ອມແຊມເພື່ອນຳໃຊ້ຄືນໃໝ່. ພ້ອມນັ້ນ, ກໍຄວນຫຼຸດຜ່ອນການນຳໃຊ້ຜະລິດຕະພັນທີ່ໃຊ້ແລ້ວຖິ້ມ.